ເຮ້ ເມນູປາຈົກມາອີກແລ້ວ. ເທື່ອນີ້ລະແມ່ນໂຕມັນເນາະ ເນື້ອມັນ ເອົາມາເຮັດຈືນ. ສ່ວນປະສົມກະໜ້ອຍ ພິກໄທ ຂະນໍ ແລ້ວກະນ້ຳປາເທົ່ານັ້ນ ແລ້ວກະຄົນໆເຂົ້າກັນ. ປາລັກສະນະນີ້ນະ ປົກກະຕິຫັ້ນນະ ໃສ່ແຕ່ນ້ຳປາຢ່າງດຽວກະໄດ້ເດີ ກະແລ້ວແຕ່ຄົນທີ່ມັກບໍ່ຢາກປຸງແຕ່ງຫຼາຍຫັ້ນນະ ເພາະວ່າເນື້ອປາຂອງມັນຫັ້ນນະ ຕາມປົກກະຕິມັນກະແຊບຢູ່ແລ້ວນະ. ມັນເປັນປາທີ່ຂ້ອຍມັກຫຼາຍແຫຼະ ເປັນປາໂປດເລີຍແຫຼະ ແລ້ວກະລາຄາມັນກະບໍ່ໄດ້ສູງຫຼາຍຫັ້ນນະ. ແຕ່ບັນຫາຄືມັນແຊບ ມັນແຊບແບບແຊບອີ່ຫຼີເລີຍໃດ໋. ຫຼືວ່າໃຜໄດ້ກິນແລ້ວກະມາບອກຕໍ່ກັນແດ່ເດີວ່າພວກເຈົ້າຄິດຄືຂ້ອຍບໍ່ຫັ້ນນະ. ແຕ່ວ່າມັນແຊບອີ່ຫຼີ ອັນນີ້ນະ ກິນແບບອາທິດໜຶ່ງສອງສາມເທື່ອກະໄດ້. ເຫັນເຂົາແນະນຳວ່າປາແນວນີ້ຫັ້ນນະ ປົກກະຕິເຂົາເຈົ້າຈະເອົາໄປເຮັດໝົກ ບໍ່ຊັ້ນກະໄປເຮັດແກງປາສົ້ມ ແຕ່ອັນນີ້ເຮັດໝົກບໍ່ເປັນເນາະ ຮູ້ແຕ່ວ່າເຮັດຈືນ ແລ້ວກະມາລອງໃສ່ແປ້ງກອບ. ອັນນີ້ແມ່ນກຳລັງໃສ່ແປ້ງທອດກອບຢູ່. ຫາກໍເຄີຍຮູ້ຈັກວ່າມີປານີ້ 2 ປີກ່ອນ ຫຼັງຈາກທີ່ໄດ້ລອງກິນແລ້ວ ທີ່ແມ່ຄ້າເຂົາເຈົ້າແນະນຳຫັ້ນນະ ກະລອງເປີດໃຈກິນ ເພາະປົກກະຕິກະບໍ່ຄ່ອຍກິນປາແປກໆ ກະລອງຊື້ໄປ ແລ້ວເອົາມາຈືນລອງເບິ່ງຫັ້ນນະ ກະແບບເຮັດສູດແບບຕາມຕົວເອງເບິ່ງວ່າຈືນໃສ່ແປ້ງກອບ ເອົາເປັນເອົາມາແບບວ່າແຊບແຮງ ແຊບແບບແຊບເລີຍແຫຼະ ແຊບແລ້ວກິນແບບບໍ່ເບື່ອຫັ້ນນະ. ແລ້ວກະເວລາທີ່ທອດກອບເນາະ ເຮົາກະເຮັດແປ້ງບາງໆ ເພາະວ່າບໍ່ຢາກເຮັດໜາຫຼາຍຫັ້ນນະ ເຮົາກະຢາກໄດ້ແບບ ໄດ້ຊິມລົດເນື້ອຂອງມັນເຕັມທີ່ ຄືວ່າແຫຼະ ມັນແຊບຢູ່ແລ້ວ. ຢາກໃຫ້ທຸກຄົນໄດ້ລອງເອົາໄປຊື້ລອງກິນເບິ່ງເດີ ເຮັດກິນເບິ່ງ. ຫຼັງຈາກແລ້ວທຸກຢ່າງເນາະ ເຮົາກະມີແຕ່ມາຕຽມທອດ. ການທອດນີ້ເຮົາບໍ່ຕ້ອງໃສ່ນ້ຳມັນຫຼາຍເກີນໄປກະໄດ້ ພໍແບບວ່າເກືອບຖ້ວມປາເດີ. ແຕ່ວ່າຖ້າແມ່ນໃຜທີ່ແບບບໍ່ຢາກໃຊ້ນ້ຳມັນຫຼາຍຫັ້ນນະ ກະຕ້ອງໄດ້ໃຊ້ເວລາໃນການທອດໃດ໋. ແຕ່ຖ້າວ່າຢາກທອດແບບໃຊ້ເວລາປະມານ 20 ນາທີຫັ້ນນະ ສຳລັບຂ້ອຍເອງ ຂ້ອຍກະວ່າ 20 ນາທີນີ້ດົນລະໃດ໋ ຕ້ອງໃຊ້ນ້ຳມັນປະມານນີ້ແຫຼະ ເພາະວ່າເຄີຍໃຊ້ນ້ຳມັນໜ້ອຍຫັ້ນນະ ແຕ່ວ່າມັນພັດບໍ່ສຸກເຕັມທີ່ ແລ້ວກະເຮັດໃຫ້ການຈືນການທອດຫັ້ນນະ ມັນດົນ ເກືອບວ່າ 40 ນາທີໃດ໋. ຫຼັງຈາກທີ່ລອງເຮັດແບບໃຊ້ນ້ຳມັນຫຼາຍຂຶ້ນໜ້ອຍໜຶ່ງເນາະ ເຮັດໃຫ້ການທອດມັນໄວ ແລ້ວກະເຮັດໃຫ້ຄວາມກອບມັນຢູ່ດົນ. ອັນນີ້ເຮົາຈະບໍ່ພິກໄປພິກມາຕະຫຼອດເນາະ ເຮົາຕ້ອງໝັ້ນໃຈວ່າຢູ່ລຸ່ມມັນສຸກແລ້ວ ເພື່ອບໍ່ໃຫ້ມັນອົມນ້ຳມັນຫຼາຍເກີນໄປຫັ້ນນະ. ແລະ ອັນທີສອງ ຖ້າວ່າເຮົາມັກປີ້ນໄປປີ້ນມາ ແບບພິກໄປພິກມາຫັ້ນນະ ມັນຈະເຮັດໃຫ້ສຸກເກີນໄປ ແລ້ວເນື້ອປາມັນກະຈະແຂງ. ອັນນີ້ແມ່ນແລ້ວລະເນາະ ຄວາມກອບນີ້ກະບໍ່ໃຫ້ເວົ້າເລີຍ. ອັນນີ້ກະຕ້ອງໄດ້ລຸກໄປເອົາແນວໃສ່ກ້າງ ເພາະວ່າປາໂຕນີ້ຫັ້ນນະ ກ້າງມັນກະບໍ່ໄດ້ຖືວ່າຫຼາຍ ແຕ່ວ່າກ້າງມັນກະໃຫຍ່ ໃຫຍ່ຫຼາຍໃດ໋ ມັນກະໄຄແດ່. ຄັນມັນເປັນກ້າງທີ່ແບບນ້ອຍໆນີ້ ມັນກະຈະບໍ່ເຫັນຄັກ. ໃຜມັກແບບຈືນກະລອງເອົາເຮັດກິນເດີ.